ລ່າສຸດນ້ອງແປ້ງໄດ້ຕົກລົງຄ່າປັບໃໝກັບຄູ່ກໍລະນີທີ່ລຸມຕີໄດ້ເປັນທີ່ຮຽບຮ້ອຍແລ້ວ ຈາກ150 ລ້ານ ເຫຼືອພຽງ 40 ລ້ານ ເພາະຄວາມສົງສານ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ລ່າສຸດເນາະ ຄະດີນ້ອງແປ້ງໄດ້ຕົກລົງກັນຈົບເປັນທີ່ຮຽບຮ້ອຍເນາະ ແມ່ນເນາະ ກໍຄືຈາກ150 ລ້ານ ເຫຼືອພຽງ 40 ລ້ານເນາະ. ກະຫຼັງຈາກທີ່ເຂົາໄກ່ເກ່ຍກັນຢູ່ທີ່ຫ້ອງການຕຳຫຼວດເນາະ ຕາມທີ່ນ້ອງເລົ່າໃຫ້ບ່າວຕຽງຟັງເນາະ ວ່າບ່າວນາເບິ່ງຄລິບບ່າວຕຽງເນາະ ມັກເບິ່ງລາວ ລາວມັກຊ່ວຍຄົນ ກໍຄືເລົ່າໃຫ້ຟັງປະມານວ່າໄດ້ໄປໄກ່ເກ່ຍກັນເນາະ ທາງນັ້ນກໍຂໍຕໍ່ແລ້ວຕໍ່ອີກ ຕໍ່ຈົນຈາກ150 ລ້ານນະ ເຫຼືອ 40 ລ້ານນະພີ່ນ້ອງ. ກະນັດເຈລະຈາກັບຄົນໜຶ່ງຫັ້ນໄດ້ຈ່າຍເປັນທີ່ຮຽບຮ້ອຍເນາະ ໄດ້ຈ່າຍໄປເປັນທີ່ຮຽບຮ້ອຍແລ້ວ ເຫຼືອອີກຄົນໜຶ່ງເນາະ. ກໍຄືຟັງນ້ອງເວົ້ານີ້ວ່າ ຄົນໜຶ່ງອະຈ່າຍ 15 ລ້ານ ຄືຈ່າຍເບິດເລີຍນະ ເຫຼືອອີກຄູ່ໜຶ່ງ ຄູ່ໜຶ່ງກໍຄືເປັນ ເຂົາເອີ້ນວ່າເປັນເຈົ້າດຽວກັນນະນະ ກໍຄືເຖົ້າແມ່ນີ້ລາວລ້ຽງຫຼານທັງສອງຄົນນະນະ ຄືສອງຄົນ ຫຼານລາວສອງຄົນນະໄປທຳຮ້າຍນ້ອງແປ້ງຫັ້ນນະ ທັງໝົດມັນສາມຄົນແມ່ນບໍ່? ອີກຄົນໜຶ່ງອະຈ່າຍໄປແລ້ວ 15 ລ້ານ ເຫຼືອອີກ 25 ລ້ານ 25 ລ້ານ ແລ້ວກໍຈ່າຍໄປປະມານ 10 ລ້ານຄົນໜຶ່ງ ແລ້ວທີນີ້ເຫຼືອ 15 ລ້ານເນາະ. ບາງຄົນອາດຈະເຂົ້າໃຈວ່າ ຄ້າຍໆກັບວ່າສອງຄົນເຂົາຄິດ 25 ລ້ານນະນະ ແລ້ວອີກຄົນໜຶ່ງຄິດ 15 ລ້ານ ກາຍເປັນ 40 ລ້ານນະນະ ແຕ່ວ່າຄົນໜຶ່ງຈ່າຍພຽງແຕ່ 10 ລ້ານ ອີກປະມານ 15 ລ້ານນີ້ ກະໄກ່ເກ່ຍກັນວ່າ ເດືອນ 3 ບໍ ວັນທີ 15 ເດືອນ 3 ຫຼືວ່າຈັ່ງໃດນີ້ແຫຼະ ຊິຈ່າຍງວດໜຶ່ງ ແລ້ວກະວັນທີເທົ່າໃດແຫຼະ ເດືອນ 4 ຊິຈ່າຍອີກງວດໜຶ່ງ ແລ້ວກະໃຫ້ມັນເບິດຫັ້ນນະພີ່ນ້ອງ. ແລະນ້ອງແປ້ງຍັງບອກວ່າ ປະມານອາທິດໜ້ານີ້ແຫຼະ ສາມຄົນກໍຄືຊິໄດ້ອອກມາເນາະ ແຕ່ຊັງເຕ້ຫັ້ນແຫຼະ ອອກມາກໍຂໍໃຫ້ປັບປຸງຕົວໃໝ່ເດີນ້ອງເດີ ປັບປຸງຕົວໃໝ່ ແລ້ວກະມັນອາດຊິ ຖ້າເຮັດອີກຮອບນີ້ ມັນຊິບໍ່ໄດ້ມີໂອກາດຊີ້ເດ້. ອອກມາ ເພາະນ້ອງແປ້ງວ່າອອກມາໜ້າຊິໄປຫາເງິນຫາຄຳເນາະ ມາໃຊ້ໜີ້ໃຊ້ສິນ ມາໃຊ້ໜີ້ໃຊ້ສິນນ້ອງ ກໍວ່າໄດ້ເນາະ ສິ່ງທີ່ປັບໃໝໄປ ກໍຖືວ່າຄະດີນີ້ກໍຖືວ່າຈົບໄປເນາະ ກໍຖ້າເບິ່ງຕໍ່ໄປເນາະ ເພາະວ່າອອກມາໃຊ້ໜີ້ໃຊ້ສິນນີ້ ປະມານວ່ານ້ອງບອກວ່າຕຳຫຼວດເພິ່ນກໍເຮັດບົດບັນທຶກຢ່າງຄັກນະ ເພິ່ນກໍຊິຕິດຕາມເບິ່ງວ່າ ໄດ້ເຮັດງານຈິງບໍ່ ຫຍັງຈິງບໍ່ ໄດ້ໃຊ້ໜີ້ໃຊ້ສິນຈິງບໍ່ ຕາມທີ່ຕົກລົງກັນບໍ່ ວ່າສອງງວດ ຈັ່ງຊີ້ນະພີ່ນ້ອງ. ຕຳຫຼວດເພິ່ນກໍຊິເປັນຄົນເບິ່ງເນາະ. ແລະຕໍ່ມາເນາະ ກໍເປັນກ່ຽວກັບການດຣາມາ ກ່ຽວກັບເລື່ອງນ້ອງບໍ່ຢາກຮຽນ ບໍ່ຢາກຫຍັງຊີ້ນະ ນ້ອງກໍໄດ້ອອກມາຕອບແລ້ວວ່າ ນ້ອງບໍ່ໄດ້ປະຕິເສດວ່ານ້ອງບໍ່ຢາກຮຽນເນາະ ນ້ອງຢາກຮຽນ ແຕ່ຕອນນັ້ນນ້ອງຈົນອີ່ຫຼີ ນ້ອງກໍເລີຍບໍ່ມີເງິນຫັ້ນນະ. ບໍ່ມີກໍຄືບໍ່ມີແຫຼະ ບ່າວນາກໍເຂົ້າໃຈຢູ່ເນາະ ເພາະວ່າບ່າວນາກໍຈົນຄືກັນເນາະ ບ່າວນາກໍຈົນມາກ່ອນເນາະ ແຕ່ຕອນນີ້ກໍຍັງຈົນຄືເກົ່າ. ຕອນບ່າວນາຮຽນ ບ່າວນາກໍບໍ່ມີເງິນ ຈົນບ່າວນາອອກໂຮງຮຽນແລ້ວເນາະ. ມັນສຳຄັນເນາະ ເລື່ອງເງິນ ເຮົາເຂົ້າໃຈຢູ່ເນາະ ປະມານ 99% ນີ້ກໍກ່ຽວກັບເງິນທັງນັ້ນແຫຼະເນາະ. ແລ້ວກໍຕໍ່ມາກ່ຽວກັບວ່ານ້ອງໄດ້ແບບວ່າກິນໃບໄມ້ໃບຫຍັງບໍ່ຊີ້ນະ ກິນເຫຼົ້າກິນນ້ຳບໍ່ ນ້ອງກໍປະຕິເສດວ່າໃຫ້ເອົານ້ອງໄປກວດຮ່າງກາຍເລີຍ ຄິດວ່ານ້ອງກິນ ນ້ອງກໍປະຕິເສດວ່າບໍ່ໄດ້ກິນອີ່ຫຼີເນາະ. ຕໍ່ມາກໍຄືກ່ຽວກັບດຣາມາເອື້ອຍຂອງລາວເນາະ ທີ່ບອກວ່າເອົາເງິນເອົາຫຍັງເອົາໄປໃຊ້ເນາະ ນ້ອງກໍອະທິບາຍປະມານວ່າ ທັງໝົດທັງມວນນັ້ນກໍຄືຄ່າໃຊ້ຈ່າຍ ຄ່າໂຮງໝໍທີ່ນ້ອງໄປຫັ້ນນະ ກໍຄືມັນບໍ່ພໍ. ບາດນີ້ພໍບໍ່ພໍແລ້ວກະເນາະ ເອື້ອຍຂອງນ້ອງອະ ກໍເລີຍແບບຊິໄປເບີກໄປຫຍັງມັນກໍບໍ່ທັນນະຊີ້ນະ ເບີກທະນາຄານນີ້ ໄປກົດໄປຫຍັງມັນກໍບໍ່ທັນເນາະ ກໍເລີຍໄປຢືມເງິນປ້າ ເຮັດຮ້ານຂາຍຂອງຫຍັງສັກຢ່າງຫັ້ນແຫຼະ ໄປຢືມເງິນປ້າມາປະມານ 5 ລ້ານນີ້ແຫຼະ. ແລ້ວທີນີ້ພໍໄປຢືມແລ້ວ ເອົາມາໃສ່ຄ່າໂຮງໝໍແລ້ວປຶບ ພໍຕື່ນເຊົ້າມາ ຫຼືວ່າມື້ໃໝ່ມາ ເອື້ອຍກໍເລີຍໄປກົດເອົາເງິນ ນ້ອງກໍເລີຍໃຫ້ເອື້ອຍໄປກົດເອົາເງິນ ເພື່ອເອົາມາຄືນປ້າຄົນນັ້ນ. ນ້ອງກໍໄດ້ແກ້ຂ່າວ ແລ້ວກໍຢ່າງໜຶ່ງນ້ອງກໍເອົາສະເຕດເມັນມາໃຫ້ເບິ່ງເນາະ ສະເຕດເມັນກໍຄືເປັນລາຍການເງິນທີ່ເຂົາໂອນເຂົ້າມານະ ວ່າທັງໝົດທັງມວນມັນຈັກລ້ານຈັກລ້ານເນາະ ນ້ອງກໍມາໃຫ້ເບິ່ງ ກໍຖືວ່າສຳລັບສ່ວນຕົວບ່າວນານະ ເລື່ອງນີ້ບ່າວນາຮູ້ສຶກວ່າບ່າວນາກໍເຄລຍເດ້ ເຄລຍ ໄປຊິວ່າຈັ່ງໃດກໍວ່າເນາະ ໃນມຸມມອງເຮົາ ເຮົາຄິດວ່າເລື່ອງທີ່ວ່າເອົາເງິນໄປໃຊ້ໄປຫຍັງນີ້ ເລື່ອງທີ່ວ່າຈັກໄດ້ເງິນສົດເຮົາບໍ່ຮູ້ເນາະ ແຕ່ຖ້າວ່າໄປກົດເງິນມາໃຊ້ເອງ ອັນນີ້ບ່າວນາກໍເບິ່ງ ບ່າວນາເບິ່ງຕາມທີ່ນ້ອງເວົ້າ ເບິ່ງຕາມບ່າວຕຽງເຫັນ ບ່າວຕຽງລາວກໍວ່າ ນະ ກໍເຄລຍຢູ່ໄດ໋ ແລະອີກປະມານ 2-3 ລ້ານ ມັນກໍໃຊ້ຈ່າຍແຫຼະເນາະ ຄ່າກິນຄ່າຢູ່ ຄ່ານ້ອງເຂົ້າໂຮງໝໍຫຍັງຫັ້ນເນາະ ແລ້ວກໍຫຼາຍໆຄົນກໍມາບໍລິຈາກ ນ້ອງກໍຂອບໃຈເບິດສູ່ຄົນເນາະ ນ້ອງກໍວ່າອີ່ຫຍັງທີ່ຜິດພາດໄປ ນ້ອງກໍຊິປັບປຸງປ່ຽນແປງເນາະ ຖ້າຄິດວ່ານ້ອງປັບປຸງ ແຕ່ນ້ອງກໍຢືນຢັນເນາະ ບອກວ່ານ້ອງກໍຊິເຂົ້າໂຮງຮຽນແລ້ວເນາະ ນ້ອງຄິດວ່ານ້ອງຊິເຂົ້າໂຮງຮຽນແລ້ວ ດຽວເປີດເທີມເປີດຫຍັງ ນ້ອງກໍຊິເຂົ້າໂຮງຮຽນແລ້ວເນາະ ເພາະວ່າຕອນທີ່ນ້ອງອອກມາ ນ້ອງກໍບໍ່ມີທຶນ ບໍ່ມີຫຍັງ ຄືເວົ້າກັນແຫຼະເນາະແມ່ເນາະ ກໍມີແຕ່ວ່າຕາມນັ້ນເນາະແມ່ເນາະ. ຄືວ່າລ່າສຸດນີ້ເຫັນເຂົາໄປມອບເງິນແລ້ວເນາະ 20 ລ້ານກັບໂທລະສັບໄອໂຟນເນາະ ເພາະກ່ອນໜ້ານີ້ນ້ອງບອກວ່ານ້ອງຍັງບໍ່ໄດ້ໂທລະສັບອີ່ຫຍັງຫັ້ນນາ ແຕ່ວ່າລ່າສຸດນີ້ ທາງຜູ້ໃຫຍ່ໃຈດີກໍໄດ້ໄປມອບໄປຫຍັງຮຽບຮ້ອຍເນາະແມ່ເນາະ ກໍມີແຕ່ວ່າຕາມນັ້ນເນາະແມ່ເນາະ ກໍຄືຈາກ 150 ລ້ານ ເຫຼືອ 40 ລ້ານເນາະ ກໍເພາະຄວາມສົງສານແຫຼະເນາະ ຕາມນັ້ນເດີ.